ສະບາຍດີ, ນ້ອງຊື່ ເພັດສະໄໝ ວົງສຸຄຳ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການລ້າງບາດແຜ. ເຊິ່ງວ່າການລ້າງບາດແຜຈະມີຢູ່ສອງແບບ ຄື ການລ້າງບາດແຜແບບແຫ້ງ ແລະ ການລ້າງບາດແຜແບບປຽກ. ມື້ນີ້ນ້ອງຈະມາສາທິດການລ້າງບາດແຜແບບແຫ້ງ. ກ່ອນອື່ນໝົດ, ເຮົາຕ້ອງໄປສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບມີຊື່ວ່ານາງ ລັດສະໝີ ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ ອາຍຸ 21 ປີ. ສາເຫດທີ່ເຂົ້າໂຮງໝໍແມ່ນຖືກພ້າຟັນຢູ່ບໍລິເວນແຂນ. ວັນທີ່ເຂົ້າໂຮງໝໍແມ່ນວັນທີ 10 ເດືອນ 6 2025. ເຮົາໄດ້ 3 ມື້ເນາະ, ເຮົາສາມາດລ້າງບາດແຜໄດ້. ກ່ອນທີ່ເຮົາຈະໄປລ້າງບາດແຜ, ເຮົາຕ້ອງມາກຽມເຄື່ອງຢູ່ຫ້ອງຫັດຖະການກ່ອນ. ກ່ອນເຮົາຈະໄປກຽມເຄື່ອງຢູ່ຫ້ອງຫັດຖະການ, ເຮົາຈະມາລ້າງມືກ່ອນ. ເຮົາຈະມາລ້າງມືຫ້າຂັ້ນຕອນເນາະ. ລ້າງມືແລ້ວເຮົາກໍຈະມາເຊັດມືໃຫ້ແຫ້ງ. ຕໍ່ໄປເຮົາຈະມາເບິ່ງອຸປະກອນເຮົາເນາະວ່າກຽມຄົບແລ້ວຫຼືບໍ່. ອຸປະກອນຂອງເຮົາກໍກຽມຄົບແລ້ວ. ເມື່ອເຮົາກຽມອຸປະກອນແລ້ວ ເຮົາກໍຈະຍູ້ລໍ້ເຂົ້າໄປຫາຄົນເຈັບເນາະ. ກ່ອນອື່ນໝົດເຮົາຕ້ອງທັກທາຍສະບາຍດີກ່ອນ. ສະບາຍດີ, ເອື້ອຍຊື່ ລັດສະໝີ ອາຍຸ 21 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກບໍ່ນໍ? ໂດຍ ນ້ອງຊື່ ເພັດສະໄໝ ວົງສຸຄຳເດີ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາລ້າງບາດແຜໃຫ້ເອື້ອຍ. ຈຸດປະສົງຄື ໜຶ່ງ ເພື່ອປ້ອງກັນບໍ່ໃຫ້ພະຍາດເຂົ້າສູ່ບາດແຜ. ສອງ ເພື່ອລ້າງສິ່ງແປກປອມຕ່າງໆທີ່ຢູ່ໃນບາດແຜ. ສາມ ເພື່ອບໍ່ໃຫ້ບາດແຜໄດ້ຮັບອັນຕະລາຍເພີ່ມຂຶ້ນ. ສີ່ ເພື່ອໃຫ້ບາດແຜຫາຍດີໄວ. ຫ້າ ເພື່ອໃຫ້ຄົນເຈັບສຸກສະບາຍ ແລະ ຫຼຸດຜ່ອນການເຈັບປວດ. ຫຼັງຈາກເຮົາທັກທາຍສະບາຍດີ ແລະ ບອກຈຸດປະສົງແລ້ວ, ຕໍ່ໄປເຮົາຈະມາເບິ່ງສະຖານທີ່ເນາະ ຫຼືວ່າສະພາບແວດລ້ອມ ຄືເຮົາຕ້ອງປິດພັດລົມ, ປິດຜ້າກັ້ງ ແລ້ວກະເປີດໄຟໃຫ້ແຈ້ງ. ຫຼັງຈາກນັ້ນເຮົາກໍຈະມາຈັດທ່າໃຫ້ຄົນເຈັບຢູ່ໃນທ່າສະບາຍ. ຕໍ່ໄປເຮົາກໍຈະເອົາຜ້າກັນເປື້ອນເນາະ ໄປຮອງຢູ່ກ້ອງບາດແຜຂອງຄົນເຈັບ. ຂໍອະນຸຍາດເດີເອື້ອຍ. ຕໍ່ໄປແມ່ນຊາມໝາກຖົ່ວທີ່ປະໄວ້ໃສ່ເຄື່ອງເປື້ອນ. ຫຼັງຈາກນັ້ນແລ້ວ ເຮົາຈະມາເປີດເຄື່ອງອາເຊື້ອ. ກ່ອນເຮົາຈະເປີດເຄື່ອງອາເຊື້ອ ເຮົາຕ້ອງລ້າງມືດ້ວຍອານໂກນກ່ອນ. ອານໂກນ ຫຼືວ່າເຫຼົ້າ 70 ເນາະ. ລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາເປີດເຄື່ອງອາເຊື້ອ. ຈາກນັ້ນເຮົາຈະມາຖອກກ່ອງແປດເນາະ, ກ່ອນຈະຖອກກ່ອງແປດ ເຮົາຕ້ອງເບິ່ງວັນເດືອນປີຂອງກ່ອງແປດກ່ອນວ່າມັນເບິດອາຍຸແລ້ວບໍ່ ວ່າມັນໃຊ້ໄດ້ຫຼືບໍ່. ຕອນນີ້ມັນຍັງໃຊ້ໄດ້ເນາະ ຍັງບໍ່ທັນເບິດອາຍຸ. ຫຼັງຈາກນັ້ນເຮົາກໍຈະເອົາໄປຖິ້ມເນາະ. ຕໍ່ໄປເຮົາກໍຈະມາຢົດນ້ຳ ຕໍ່ໄປເຮົາກໍຈະມາເບິ່ງນ້ຳເກືອເນາະວ່າ ມັນເບິດອາຍຸແລ້ວຫຼືບໍ່ ມັນຍັງໃຊ້ງານໄດ້ຢູ່ບໍ່ ຫຼືວ່າມັນເບິດເອັກຫຼືບໍ່. ເຮົາຈະມາເບິ່ງວັນເດືອນປີກ່ອນ ກ່ອນທີ່ເຮົາຈະຢົດລົງໄປໃນນີ້ເນາະ ເຮົາຕ້ອງຢົດຖິ້ມກ່ອນຢອດໜຶ່ງ. ຕໍ່ໄປເຮົາຈະມາໃສ່ຖົງມືເນາະ, ຖົງມືທີ່ເຮົາຈະໃສ່ແມ່ນຖົງມືຫາເຊື້ອ. ຕໍ່ໄປເຮົາຈະເອົາຕ່ຳທີ່ມີແຂ້ວເນາະ ໄປຈັບເອົາອັນຜ້າກັອດທີ່ຢູ່ໃນບາດແຜເນາະອອກ. ແລ້ວເຮົາກໍຈະໄປຖິ້ມຢູ່ທີ່ອ່າງນ້ຳຢາຂ້າເຊື້ອ. ຕໍ່ໄປເຮົາກໍຈະເອົາສຳລີເນາະ ເອົາຕ່ຳຈັບສຳລີ. ໃນກໍລະນີບາດແຜແຫ້ງ ເຮົາຈະເອົາສຳລີປຽກກ່ອນ. ເຊັດແຕ່ເທິງລົງລຸ່ມ ແລະກະໃນອອກນອກ ປະມານ 5 ຫາ 7 ຊັງເນາະ. ເຮົາກໍຈະຖິ້ມສຳລີປຽກແລ້ວ ຕໍ່ໄປເຮົາຈະເອົາສຳລີແຫ້ງເຊັດຈົນກວ່າຊິສະອາດ ແຕ່ເທິງລົງລຸ່ມ ແລະແຕ່ໃນອອກນອກ ປະມານ 5 ຫາ 7 ຊັງ. ຫຼັງຈາກເຮົາເຊັດຈົນສະອາດແລ້ວ ເຮົາກໍຈະເອົາກອມແປດເນາະ ມາປົກບໍລິເວນບາດແຜ. ຕົວນີ້ເຮົາສາມາດຈະໃສ່ມືໄດ້ເນາະ. ຕໍ່ໄປເຮົາກໍຈະມາມ້ຽນອຸປະກອນ. ຂໍອະນຸຍາດເດີ LL. ຕໍ່ໄປເຮົາຈະມາແກະຖົງມື ຫຼືວ່າຖອດຖົງມືເນາະ. ຈາກນັ້ນແລ້ວ ເຮົາກໍຈະເອົາສະກອດມາຕິດ. ຕໍ່ໄປເຮົາກໍຈະມາໃຫ້ສຸຂະສຶກສາຂອງຄົນເຈັບເນາະ ໃຫ້ຄົນເຈັບ ຄືເວລາ ມີແຕ່ໃຫ້ເອື້ອຍບໍ່ໃຫ້ບາດແຜເດີ ໃຫ້ມັນໄປຖືກນ້ຳ ແລ້ວຫ້າມດຶງ ຫຼືວ່າເກົາ ແລ້ວກິນອາຫານໃຫ້ຄົບຫ້າໝູ່ ແລ້ວກໍກິນຢາຕາມທີ່ໝໍສັ່ງເດີ ແລ້ວກໍໝັ່ນອອກກຳລັງກາຍ. ຫຼັງຈາກເຮົາໃຫ້ສຸຂະສຶກສາຄົນເຈັບແລ້ວແລ້ວ ເຮົາກໍຈະໄປລ້າງມື ຕາມຂັ້ນຕອນ. ຫຼັງຈາກນັ້ນເຮົາກໍຈະມາຖອດແມສເນາະ ແລ້ວເຮົາກໍຈະມາຈົດບັນທຶກຂໍ້ມູນຂອງຄົນເຈັບໄວ້. ສຳລັບຄລິບຂອງພວກເຮົາກໍຈະພຽງ